ແຕ່ກີ້ວ່າຊິຕອກຮຽບຮ້ອຍ ມັນມານີ້ ເຮັດບັດນີ້ຈັກຊິໄດ້ຈັກບໍ່ ລົດຈັກສາມຄັນ. ບ່າວນົງກັບພັນລະຍາຢູ່ນີ້ ແລກໆນີ້ ເຮືອນບ່າວນົງກັບພັນລະຍາຢູ່ ລົງຈາກເຮືອນພໍ່ເຖົ້າແມ່ເຖົ້າ ບ່າວນົງກັບເມຍມາຢູ່ນີ້ເນາະ. ເຮັດອັນນີ້ກໍປະມານຢູ່ດວງຕາຕອນ 4 ເດືອນເນາະ. ບ່າວນົງເອົາກັບເມຍກະບໍ່ທັນເຖິງປີນະ ກະລົງເນາະ ແຕ່ເຮືອນພໍ່ເຖົ້າແມ່ເຖົ້ານີ້ ໄປຊື້ນຳເຂົາກະບໍ່ໝົດແຫຼະເນາະ. ເຮືອນບ່າວນົງກະບໍ່ຕ່າງກັບເຮືອນເຂົາດອກ ເຮືອນຄົວບ່າວນົງນີ້ແຫຼະ ບ່ອນເຮັດຢູ່ເຮັດກິນຕອນນັ້ນ. ຄິດມາດຽວນີ້ກະ ໂອ້ ຈັກຊິເວົ້າ ນີ້ເລີຍເຮັດຈາກເຮືອນຫຼັງນີ້ມາເປັນເຮືອນຫຼັງນີ້ເນາະ ຈາກນ້ຳເຫື່ອນ້ຳແຮງ ບ່າວນົງເຮັດກັບເມຍຕອນນີ້ປູກມັນເນາະ 3 ປີ. ໂທ້ ພີ່ນ້ອງເອີຍເນາະ ເປີດພາບມາບັດນີ້ ລົງກຸງລົງກິ່ງ ພີ່ນ້ອງເອີຍເນາະ ໝາງໝົດເລີຍ. ບ່ອນວ່າຊິເຮັດກະລາລົດ ຖືກໝາງແລ້ວ ພີ່ນ້ອງເອີຍເນາະ ຮຽບຮ້ອຍ. ບ່ອນໄວ້ລົດຈັກກະຊິໄວ້ເບື້ອງໜ້າ ໄວ້ລົດໃຫຍ່ເບື້ອງນີ້. ຈາກເຮັດກຸກກິກມາໝາງອີກບັດນີ້ ພີ່ນ້ອງເອີຍເນາະ. ແຕ່ກີ້ວ່າຊິຕອກຮຽບຮ້ອຍ ມັນມານີ້ ເຮັດບັດນີ້ຈັກຊິໄດ້ຈັກບໍ່ ລົດຈັກສາມຄັນເນາະ ລົດຈັກບ່າວນົງ ແລ້ວກະລົດຈັກນ້ອງ ລົດຈັກພໍ່ນະ ຫວ່າງນີ້ ຈັກຊິໄດ້ຈັກບໍ່ ພີ່ນ້ອງເນາະ. ເນາະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ກໍຊິນີ້ແຫຼະເນາະ ບ່ອນໄວ້ລົດໄວ້ລາງ ເພາະວ່າເຮົາກະມີບ່ອນໄວ້ ມັນມີເງິນຈຶ່ງເທໄປເນາະ ເພາະວ່າຢ້ານຕະລິກຕະປອກຕະປູແຫຼະ ເພາະວ່າບ່າວນົງແຕ່ກີ້ກໍແປງລົດຢູ່ນີ້ເນາະ ແລ້ວກໍນັອດແນັດຂຶ້ນມາ ຢ້ານຖືກຢຽບຫັ້ນແຫຼະ ຖ້າມີເງິນຈຶ່ງເທ. ສຸດທ້າຍນີ້ຄືເຮືອນບ່າວນົງເດ້ພີ່ເນາະ ເຮືອນທີ່ບ່າວນົງກັບພັນລະຍາຢູ່ນີ້ ແລກໆນີ້ ເຮືອນບ່າວນົງກັບພັນລະຍາຢູ່ ລົງຈາກເຮືອນພໍ່ເຖົ້າແມ່ເຖົ້າ ບ່າວນົງກັບເມຍມາຢູ່ນີ້ເນາະ. ຕອນນັ້ນດວງຕາຍັງນ້ອຍໆເນາະ ກຳລັງ 3-4 ເດືອນ 4 ເດືອນເນາະ ບໍ່ເຖິງຊ້ຳນະ ປະມານນັ້ນແມ່ນ 4 ເດືອນເນາະ 4 ເດືອນ. ບ່າວນົງລົງແຕ່ເຮືອນພໍ່ເຖົ້າແມ່ເຖົ້າ ແຕ່ເຮືອນພໍ່ເຖົ້າແມ່ເຖົ້າແຕ່ກີ້ກະນ້ອຍໆເນາະ ຫັ້ນກະຍັງນ້ອຍຄືເກົ່າຫັ້ນແຫຼະ ເຮັດໃໝ່ ກໍເລີຍວ່າມາລົງແຕ່ເຮືອນພໍ່ເຖົ້າແມ່ເຖົ້າກໍມາຢູ່ນີ້ເນາະ ນີ້ແຫຼະ. ເພາະວ່າເສົານີ້ກະ ນີ້ເອົານຳພໍ່ເດ້ເນາະ ໄປເອົາຢູ່ບ້ານຫັ້ນແຫຼະ ນຳພໍ່ ເພິ່ນເລື່ອຍ ເພິ່ນຊິເຮັດອັນນັ້ນ ຊິເຮັດເລົ້າເຂົ້າເພິ່ນວ່າເນາະ ແຕ່ວ່າລົງກໍບໍ່ມີເງິນເດ້ ລົງມາໃໝ່ໆ ບໍ່ມີເງິນຫຍັງຈັກກີບເນາະ ກໍເລີຍວ່າພໍ່ເພິ່ນ ຂໍນຳພໍ່ກັບນ້ອງຫັ້ນແຫຼະ ເພິ່ນຊື້ຕົວນີ້ ຊື້ໄວ້ເຮັດເສົາເຮືອນ ເສົາເລົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກເສົາໄປເນາະ ບ່າວນົງເອົານຳເພິ່ນ. ແຕ່ວ່າໄມ້ນີ້ກະ ໄມ້ເສັ້ນໄມ້ຫຍັງນີ້ກະ ຕົວນີ້ກະຊື້ເນາະ ຊື້ ອັນນີ້ກະໄມ້ພໍ່ ພໍ່ເຖົ້າກໍມີເນາະ ໄມ້ເພິ່ນ ໄມ້ນີ້ໄປຊື້ໂຮງເລື່ອຍ ແຕ່ກີ້ໂຮງເລື່ອຍຍັງມີ ດຽວນີ້ບໍ່ມີແລ້ວ. ຕົວນີ້ບ່າວນົງກໍຊື້ ເຮັດອັນນີ້ກໍປະມານຢູ່ດວງຕາຕອນ 4 ເດືອນເນາະ. ບ່າວນົງເອົາກັບເມຍກະບໍ່ທັນເຖິງປີນະ ກໍລົງເນາະ ແຕ່ເຮືອນພໍ່ເຖົ້າແມ່ເຖົ້າ ກຳລັງ 4 ເດືອນ ກໍເລີຍບ່າວນົງມາລົງມາ ນີ້ກະລົງມາກະ 9 ປີແລ້ວເນາະ 9 ປີ. ບ່າວນົງມາຢູ່ ລົງແຕ່ເຮືອນພໍ່ແມ່ ພໍ່ເຖົ້າແມ່ເຖົ້າ ລົງມາກະນີ້ໄປຊື້ນຳເຂົາກະບໍ່ໝົດແຫຼະເນາະ ເຮືອນບ່າວນົງກະບໍ່ຕ່າງກັບເຮືອນເຂົາດອກ ຕອນນັ້ນຢູ່. ອັນນີ້ເຮືອນຄົວ ເຮືອນຄົວບ່າວນົງນີ້ແຫຼະ ບ່ອນເຮັດຢູ່ເຮັດກິນຕອນນັ້ນ. ຄິດມາດຽວນີ້ກໍ ໂອ້ ຈັກຊິເວົ້າໄປເນາະ ບໍ່ຄິດມັນຊິມາຮອດນີ້ເດ້. ຮືອນຄົວບ່າວນົງ. ໂຕນີ້ກຳແພງນີ້ກະເກັບເງິນຕອນນັ້ນປະມານ 10,000 ບາດພີ່ນ້ອງເນາະ. ບ່າວນົງເຮັດກຳແພງ ເກັບເງິນກັບເມຍ ທີ່ເຮັດສວນມັນຫັ້ນແຫຼະ ສວນມັນຝຣັ່ງ ສຳປະຫຼັງພີ່ນ້ອງເນາະ. ອັນນີ້ກະເງິນເດືອນ ເງິນສຳປະຫຼັງຄືກັນ ຊື້ 4 ລ້ານພີ່ນ້ອງເນາະ ຊື້ວ່າຊິແປງລົດແຫຼະຕອນນັ້ນ. ອັນນີ້ແຫຼະເຮືອນທີ່ບ່າວນົງລົງມາແລກໆ ນີ້ເນາະ ນ້ອຍໆ ແຕ່ກີ້ກໍຕັ້ງຮ້ານຂາຍເຄື່ອງ ຂາຍຂອງຊຳແຫຼະ. ອັນນີ້ແຫຼະ ເຮັດຮ້ານນ້ອຍໆ ຂາຍເຄື່ອງພີ່ເນາະ ແລ້ວກໍນອນນີ້ ບ່າວນົງນອນກັບເມຍ ຕອນນັ້ນ ນັ້ນດວງຕາຍັງນ້ອຍໆ ພີ່ເນາະ 4 ເດືອນ 5 ເດືອນ ມາຢູ່ ລົກຈອກແລກແຈກ ພີ່ນ້ອງເອີຍເນາະ. ໃສ ປຸຍຢູ່ຫັ້ນເນາະ ປຸຍ ໄດ້ຢູ່ ຝົນມັນບໍ່ຕົກຫວາ? ນີ້ນະ ຢູ່ນີ້ ເອີ ໄດ້ຢູ່ ເພິ່ນຈູງ. ສະບາຍດີເດີ ນີ້ແຫຼະພີ່ນ້ອງ ເຮືອນ ຈາກເຮືອນພີ່ເນາະ ມາເປັນກະລາລົດ ຈາກກະລາລົດມາເປັນບ່ອນໄວ້ລົດບາດນີ້ ບ່ອນໄວ້ລົດ ລົດໃຫຍ່ ມັນບໍ່ມີແລ້ວບາດນີ້. ເອົາແລ້ວເຮືອນຢູ່ເທິງຫັ້ນແຄ່ແນ່ພີ່ເນາະ ພໍໄດ້ໄວ້ແນ່ ດຽວນີ້ໄວ້ບໍ່ເປັນພີ່ເນາະ ເຄື່ອງຂອງຈັກເຄື່ອງຫຍັງຄືຊິຊາວປິພີ່ເນາະ ເຄື່ອງກໍຫຼາຍ ຈັກຊິວ່າ ນີ້ໄວ້ຢູ່ນີ້ກໍໄດ້ ພຸ້ນ ຕັ້ງໄວ້ນີ້ ເພາະຢ້ານໄວ້ຕິດເຕົ້າລົມ ພໍໄດ້ເຕີມລົມ. ອັນນີ້ກໍຍັງບໍ່ທັນໄດ້ເຊັກພີ່ເນາະ ຊຶມເລີຍ ໃສ່ນ້ຳມັນເຄື່ອງຍັງບໍ່ທັນໃສ່ ແລ້ວກໍບໍ່ທັນລ້າງຫຍັງ. ໃສ ຊຸມຕານາງໄປປະຢູ່ພຸ້ນເລີຍເນາະ ເອົາປະຢູ່ໃສ? ຢູ່ເຮືອນເທິງບໍ່? ເອີ ປະ ຢ້ານເສຍອີກ ເອີ ປະຢູ່ພຸ້ນກະ ປະຢູ່ນັ້ນແຫຼະ ຢູ່ເຮືອນບ່ອນແພງໜ້ອຍ. ເຮືອນ ໄປຊື້ເອົາເດີ ສັງກະສີເດີ ອັນເນາະ ເອີ ສີ່ແຜ່ນ ສາມແຜ່ນ ເອົາເງິນໃຫ້ເພິ່ນໄປຊື້ ເອີ ມຸງທາງນັ້ນຫັ້ນແຫຼະ. ຖ້າມັນໜິບມາແຮງໆ ກໍຕັດຖິ້ມ ເອົາແຕ່ເບື້ອງນັ້ນ ເກັບແຕ່ເບື້ອງນັ້ນກໍພໍແລ້ວ. ຄັນວ່າມັນບໍ່ໄຫວນີ້ ຕັດອອກ. ອັນນີ້ກໍຫຼາຍແທ້ ປົກສະອົມ ຫຼືວ່າຜັກຂະ ເອົາມາຊຸບມັນ. ແມ່ນຫຍັງ? ຍັງ ໂອ້ ອັນນີ້ກໍມ້າງແລ້ວນີ້ ເຈາະ ມ້າງອອກເດີ ຕົວນີ້ເດີ ມ້າງຖິ້ມໝົດ. ບໍ່ຄັບບໍ່? ມັນເປື້ອນ. ເອີ ມັນເປື້ອນນະ ເຮັດໃໝ່ ຊື້ເຫຼັກຊື້ຫຍັງເຮັດ. ເປີດມາກໍຈະກາງໆ ເປັນຈັ່ງໃດເນາະ? ບໍ່ແມ່ນໝໍຫວຽດບໍ່ມານຳມື້ນີ້? ຢ່າໄປເຮັດ ບໍ່ມີໃຜເຮັດເດ້ ຂ້ອຍຊິລົງໄປພຸ້ນ ໄປເຮືອນນ້ອງນ້ຳຝົນເພເນາະ ເພາະແມ່ພິມເພິ່ນນັ້ນຈັດໃຫ້ເດີ. ເອົາ ກໍ 20 ດິ ຈັດໃຫ້ແດ່. ເອີ ຊິເອົາໄວ້ລົດມານີ້ ຖອຍເຂົ້າມານີ້. ຄັນແລ້ວເຮືອນເທິງນີ້ຄະແນຢູ່ເນາະ ຢູ່ເຮືອນເທິງອີ່ຫຍັງເຮົາກໍເຮັດມັນກວ້າງຂວາງແດ່. ຢູ່ນີ້ກໍກວ້າງ ກໍພໍກວ້າງຢູ່ ໃນດິນແມ່ເຖົ້າໄດ້ໃຫ້ເນາະ ຕອນນີ້ ດິນແມ່ເຖົ້າເພິ່ນເອົາໃຫ້ ດິນ ເພາະວ່າເພິ່ນໃຫ້ຢູ່ນະ ກໍເລີຍເພິ່ນໃຫ້ເລີຍເນາະ. ທີ່ວ່ານ້ອງເມຍເພິ່ນເຮັດໃບຕາດິນຮຽບຮ້ອຍ ຕົວນີ້ ນີ້ເລີຍເຮັດຈາກເຮືອນຫຼັງນີ້ ມາເປັນເຮືອນຫຼັງນີ້ເນາະ. ຈາກນ້ຳເຮືອນແຮງ ບ່າວນົງເຮັດກັບເມຍ ຕົວນີ້ປູກມັນເນາະ 3 ປີ ຈະໄດ້ເຮືອນຫຼັງນີ້ເນາະ. ຕອນນັ້ນກໍແພງໄດ໋ 30 ລ້ານ 30 ລ້ານກໍຖືກຢູ່ 30,000 ເນາະ ແມ່ນບໍ່? 40,000 ສີ່ຫົກ 24 ຫ້າ 40,000 50,000 ຫ້າຫົກ 30 40,000 ປາຍເນາະ. ໄດ້ເງິນກ້ອນແລກມາເຮັດເຮືອນ 40,000 ປາຍ ແລ້ວກະເນາະ ອອກຈາກນີ້ມາຢູ່ນີ້ເນາະ ອອກຈາກນີ້ໄປຢູ່ພຸ້ນອີກ ຫ້ວຍດຳ ບາດນີ້ ບ້າ ຫຼາຍບ້ານອີ່ຫຼີເຮົາ ຍ້າຍໄປເລີຍ. ຄືຊິຢູ່ບ້ານຫ້ວຍດຳເລີຍລະບາດນີ້. ເປັນຈັ່ງໃດເນາະ ເຈົ້າໄປຊາຢູ່ຫັ້ນບໍ່? ເພາະວ່າຊິໄປໃຊ້ໜີ້ພີ່ນ້ອງ ຕິດໜີ້ເຂົາ 60 ມັນບໍ່ມີເດ້ ຂໍນຳເພິ່ນ ຢືມ 65 ລ້ານນີ້ເນາະ ແລ້ວຈະໄປຂໍນຳເພິ່ນນັ້ນແຫຼະ ໃຫ້ເທື່ອລະ 10 ລ້ານ. ໄດ້ເງິນຈາກຢູທູບມາກະ ບໍ່ໄດ້ກິນ ບໍ່ໄດ້ກິນຫຍັງແຫຼະພີ່ນ້ອງ ໄດ້ 10 20 ຫຼຽນກະຈົນຈຸບໜີ້ ກິນ 10 20 ພັນ ສ່ວນ ແຕ່ນ້ຳມັນລົດນີ້ກໍພໍແລ້ວແຫຼະ ສວນກໍບໍ່ໄດ້ເຮັດແລ້ວບາດນີ້ ເປັນຫຍັງບໍ່ເຮັດ? ບໍ່ມີເງິນຈ້າງ ເຮົາກໍບໍ່ມີ. ອ້າວ ບໍ່ມີເຮັດບໍ່ໄດ້ແລ້ວເວີຍ ໄປເສຍຫຍ້າແລະຫາເຂົາແລ້ວພີ່ນ້ອງ ໄປຊ່ອຍກ່ອນ ຕິດໜີ້ເອົາ ຕິດໜີ້ກ່ອນ ຕັດອັນນັ້ນເດ້ ຕັດອອກຕອນນັ້ນ ເຫຼັກຕອນນັ້ນ. ຫອຍຫຍັງອີກ? ມາຫອຍຫຼາຍແທ້. ຫອຍ ບໍ່ລົງຫອຍກະແຈ ຫອຍເສດກະລາລົດ ຫອຍກະແຈໄວ້ ແຈໝົດແລ້ວ ເສຍໝົດ ບໍ່ມີກະຈົມກະແຈ. ມີແຕ່ກະແຈນີ້ແຫຼະ ກະແຈຍັງເຫຼືອຕົວນີ້. ອັນນີ້ຍັງເຫຼືອກະແຈ ສ່ຳນີ້ແຫຼະພີ່ນ້ອງ ຊື້ກະແຈມາບັກຫຼາຍ ວ່າຊິແປງລົດ ກໍເລີຍບໍ່ໄດ້ແປງຊ້ຳ. ຄືບໍ່ຕອກໃສ່ເລີຍ? ໂອ້ຍ ຄຳທ່ານເອົາບໍ່? ໄດ້ບໍ່? ບໍ່ໄດ້ດອກເນາະ. ໄດ້ຢູ່ບໍ່ສາມຄັນ? ຫຶ? ເອົາແຕ່ລົດໃໝ່ນະ ບໍ່ ຄັນຄືຂ້ອຍເວົ້າຫັ້ນໄດ້ ຈະເອົາເຂົ້າໄປແຮກທາງຂ້າງເນາະ. ໄດ້. ບາດເຮົາຊິອອກ ເຮົາກໍອອກເທື່ອລະຄັນເນາະ. ບິດອອກ ບິດອອກຫັ້ນໄດ້. ຖ້າວ່າຈະວ່າຊິລຽນກົນກັນເລີຍບໍ່ໄດ້ເດ້. ບັດໂຕນີ້ຊິປະທາງໃນບໍ່ ຫຼືທາງນອກ? ທາງນອກ. ບໍ່ໄດ້. ໄດ້ບໍ່? ສັງກະສີບໍ່ຮອດເອັກຮອດນີ້. ຕໍ່ເອົາແຫຼະ ຊື້ເອົາ. ຄັນໜຶ່ງຫັ້ນປະທາງຂ້າງ ສອງຄັນເຂົ້າເລີຍ. ນັ້ນແຫຼະ ຊື້ເອົາ ຊື້ມາມັນເຜື່ອຫັ້ນແຫຼະ ມັນເຫຼືອເລີຍ ຕໍ່ ສ່ວນໜຶ່ງກັບເຄິ່ງ. ໂຕນີ້ບໍ່ຕັດ ບໍ່ຕັດເລີຍນະ ເຂົາວ່າ. ໃສ? ກົກອັນນັ້ນຊິໄວ້ເຮັດສັງ? ມັນບໍ່ມີຈັກຫັ້ນເດ້ຫຍ້າ. ເອົາ ຄວນນັ້ນແຫຼະ. ກໍຕັດເອົາແຫຼະ ຖິ້ມ ເອົາມາເຈາະ ເອົາ ໄປເອົາເຈາະ ຕັດເລີຍ ມັນບໍ່ໄດ້ແຂງດອກ ໝາກມ່ວງ. ກົກບໍ່ຕາຍ ບໍ່. ອັນໂຕຫຍັງ ອັນຂີ້ໝິ່ນແມ່ຈົວບອກເດ້ ເພິ່ນໄປບວກຂີ້ໝິ່ນຢູ່ຫັ້ນ ຈັກໜ້ອຍຍັດກັນ. ເອົາອອກໄປຫັ້ນກ່ອນໝົດ ຈຶ່ງອັນນັ້ນເຮັດເລີຍ. ມາເລກມາຈັບຫັ້ນເດ້. ແລ້ວມາຈັບກໍຊິເອົາອອກໝົດ. ແລ້ວມາຈັບເອົາໄປພຸ້ນເດ້ ເອົາອອກເລີຍ ເອົາໄປສວນ. ປະຢູ່ຄອກໄກ່ ຄອກໄກ່ໃສ? ຢູ່ເທິງເດ້. ມີເດ້ບ່ອນໄວ້. ຢ່າແລ້ວເອົາໄປພຸ້ນ ມື້ອື່ນຊິເອົາໄປ ເອົາໄປໝົດເລີຍ ຕົວນັ້ນ ຕະນອກຕະນາງຫຍັງ ໄປປະຢູ່ພຸ້ນ ຢູ່ບ່ອນເຮືອນ ມັນຄັບພີ່ນ້ອງເອີຍ ມີແຕ່ຕັດອອກແລ້ວຕົວນັ້ນ. ຫຶ ມັນບໍ່ແຂງດອກ ໄມ້ໝາກອັນນີ້ບໍ່ແຂງ ໝາກ ຈັ່ງໃດມັນຕາຍແຮງຍາກເດ້ ມັນຈະອອກ ກົກໝາກມ່ວງ. ເອົາຄວານຈັ່ງໃດໃຫ້ພໍ່ ເຮີ້ຍ ເອົາຄວານເບິ່ງ ຄວານຢູ່ເທິງ ໄປເອົາ ເອົາຄວານມາຜ່າ ພີ່ນ້ອງເນາະ ພໍດີຊື້ລົດ ບໍ່ມີບ່ອນໄວ້ລົດ ດິນໜ້ອຍດຽວພີ່ນ້ອງເນາະ ມັນຢູ່ໃນເມືອງ ອັນນີ້ແຄມທາງເລີຍນະ ເຫັນບໍ່ FC ວ່າຄືວ່າຢູ່ໃກ້ທາງແທ້ ເພາະວ່າທາງຊອຍຢູ່ພຽງເດີ ທາງໃຫຍ່ກະບໍ່ກ້າເດ້ ເພາະວ່າດິນເຮົານ້ອຍອີ່ຫຼີ ໃຜກະຢູ່ໃກ້ໆຄາທາງໝົດນັ້ນແຫຼະ ພີ່ນ້ອງເອີຍເນາະ. ພານ້ອງກະຊິເດີນທາງພຸ້ນແຫຼະ ໄປຫານ້ອງນ້ຳຝົນພຸ້ນແຫຼະພີ່ນ້ອງ ຂຶ້ນເຮືອນໃໝ່ເພິ່ນ ແຕ່ວ່າຊິອາບນ້ຳໃນກ່ອນ ກິນເຂົ້າກິນນ້ຳພີ່ນ້ອງ ບ່າວນົງຍັງບໍ່ທັນກິນ. ເອົາ ກະຂໍຂອບໃຈ ຂໍຂອບຄຸນ ທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເດີເນາະ. ຂໍໃຫ້ຢູ່ດີມີແຮງເໝິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ, ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ບາຍບາຍ.